ຈຸດເຮົາຢູ່ເດີມໍບາງແຄເດີ ສະຖານີ MRT ຫຼັກ 2 ເສັ້ນທາງປາຍທາງກໍຄືເປັນອະນຸສາວະລີໄຊ ແຕ່ເຮົາຈະໄປເລືອກເສັ້ນທາງຈາກຕົ້ນທາງກໍຄື MRT ຫຼັກ 2 ໄປລົງໝໍຊິດ. ອັນນີ້ລາຄາທັງໝົດແທັກຊີ 14 ບາດ. ເຮົາບໍ່ສາມາດສະແກນໄດ້ ແຕ່ຈ່າຍເປັນເງິນສົດໄດ້ຜ່ານຕູ້ນີ້ ບໍ່ຢາກຕໍ່ຄິວຫັ້ນນະ ກໍໃສ່ໄປ ເລືອກໃສ່ 60 ບາດ ກໍຈະຖອນໃຫ້ອັດຕະໂນມັດກັບກ້ອນສີດຳໆ ທີ່ຈະໃຊ້ແທນຕົ໋ວ ຫຼືວ່າບ້ານເຮົາເອີ້ນວ່າປີ້ຫັ້ນແຫຼະ. ແລ້ວກໍຍ່າງຕົງໄປເລີຍ ບ່ອນນີ້ແຫຼະທີ່ຈະສະແກນເຂົ້າ ໂດຍທີ່ເຮົາບໍ່ຕ້ອງໄປຕໍ່ຄິວຊື້ປີ້ຫັ້ນນະ. ກໍຍ່າງຂຶ້ນ ໃຊ້ບັນໄດເລື່ອນຂຶ້ນໄປ ແປັບດຽວກໍເຖິງລະ. ລົດໄຟນັ່ງຖ້າພໍດີເລີຍ ເຂົ້າໄປຕາມເຂົາ. ຈາກນັ້ນກໍໄປຊອກຫາທີ່ນັ່ງກ່ອນເດີ ນັ່ງຖ້າແປັບ ເພາະວ່າເດີນທາງໄປໄກແດ່. ເກັບພາບບັນຍາກາດ ນັ່ງແປັບດຽວກໍຮອດລະ. ສະຖານີທ່າພະ. ຈາກສະຖານີຫຼັກ 2 ເຮົາຈະມາປ່ຽນຢູ່ທີ່ທ່າພະ ຈະໄປເສັ້ນທາງຝັ່ງຂອງເຕົາປູນເດີ. ຢູ່ບ່ອນນີ້ ເຮົາຈະປ່ຽນບ່ອນນີ້ແຫຼະ ປ່ຽນບ່ອນນີ້ແຫຼະ ໄປເຕົາປູນ ໄປລົງທີ່ໝໍຊິດພຸ້ນລະ. ຫາຍ່າງໄປຍ່າງມາບໍ່ເຫັນ ຂຶ້ນລິບໄປຊັ້ນ 4 ເຂົາບອກວ່າຊັ້ນ 4 ຈະເປັນຊານຊາລາທີ່ຈະປ່ຽນໄປເຕົາປູນຈ້າ. ໂອເຄ ຂຶ້ນລິບຂຶ້ນມາ. ພໍມາຮອດຊານຊາລາຊັ້ນທີ 4 ມອງຊ້າຍມອງຂວາບໍ່ເຫັນ ມາຢູ່ທາງຂວາແຖວຍ່າງມາ. ຢູ່ຝັ່ງນີ້. ອ່ານແປັບໜຶ່ງກ່ອນ ໄປແມ່ນບໍ່ ແມ່ນບໍ່? ເຕົາປູນ ຢູ່ຈຸດນີ້ ຕືດ ໄປລົງສວນຈະຕຸຈັກ. ກໍຕາມນັ້ນເລີຍ ເຂົ້າລົດໄຟປົກກະຕິ.